າຍດີທຸກຄົນ, ມື້ນີ້ຈະມາສອນກ່ຽວກັບການເອົາຊີວິດລອດ ເມື່ອເຮົາໄປປ່າໄປຫຍັງຕ່າງໆ ບໍ່ມີຫຍັງກິນເນາະ. ອັນນີ້ເຮົາສາມາດກິນໄດ້ເລີຍ ໂຕນີ້. ຖ່າຍມາມໍ່ໆໜ້ອຍໜຶ່ງ ກົງ ຖ່າຍມາມໍ່ໆໜ້ອຍໜຶ່ງ. ໂຕນີ້ເຮົາສາມາດກິນໄດ້ເລີຍ. ອັນນີ້ຈະມັນຂົມໆ ພາສາລາວເຂົາເອີ້ນແນວໃດຮູ້ ບໍ່ຮູ້ຄືກັນ. ກິນໄດ້ເລີຍທຸກຄົນ. ກິນໄດ້ເລີຍ ແລ້ວກໍຫຼັງຈາກນັ້ນເຮົາໄປຊອກໝາກມັນ ນີ້ ໝາກຂອງມັນ ເຮົາກິນເປັນອາຫານໄດ້ເລີຍ. ມັນເປັນຢາດີເບົາຫວານ ເບົາຫຍັງຕ່າງໆ ເລືອດຫວານ ແມ່ນຫຍັງຕ່າງໆ. ລົດຂອງມັນຈະຂົມໆໜ້ອຍໜຶ່ງ. ເຮົາໄປຊອກເບິ່ງ ເຮົາຫ່ຽວແທ້ ຊອກຫຼາຍໆມາກິນເລີຍ. ຖ້າບໍ່ມີຫຍັງກິນ ກິນໂຕນີ້ໃສ່ເລີຍ. ຕໍ່.